ແມ່ຄູເນາະ ທາງນ້ອງເພິ່ນກັບ ພີ່ນ້ອງເອີຍເນາະ. ໂຕ ເພາະວ່າສີສຸກກັບເປັນນີ້ແຫຼະພີ່ນ້ອງເນາະ ເພິ່ນໄປກໍໄດ້ພີ່ນ້ອງເອີຍເນາະ. ເພາະວ່າ ຮອດເຮືອນແລ້ວ ຮອດເຮືອນແລ້ວ. ເອົາ ພີ່ນ້ອງເອີຍ ລະວັງຕົກເດີ. ລົງມາພີ້ເນາະ. ແລ້ວຈິດເຈົ້າເຄີຍເຫັນບໍ່? ບໍ່ເຄີຍເຫັນແລ້ວ ຫາກໍມາຄັ້ງແລກນີ້ພີ່ນ້ອງເອີຍເນາະ. ວ່າຈະເຄີຍມາ ບໍ່ເຄີຍມາ ພາກັນຖຽງກັນຢູ່ວ່າ ແມ່ນບໍ່? ມານະວ່າ ຊິພາໄປທາງໃດນີ້? ອໍ ໝ່ອງໃດໝ່ອງຕຽງຢູ່ຄົວກິນນະ ພຸ້ນບໍ່? ປາດໂທ້ ກາງຄ່ຳກາງຄືນຄືຊິໜາວເດ້ເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ກະເປັນບ້ານນາຜຸບໍ່ ພີ່ນ້ອງເນາະ ບ້ານຂອງທາງແມ່ຄູເນາະ ພີ່ນ້ອງເອີຍ. ເຂົ້າກາງກະດານ ໄດ້ເຂົ້າກາງຄົວໄດ້ເລີຍເນາະ ເກັ່ງເນາະ. ເຄີຍຮຽນຢູ່ພີ່ນ້ອງ ແຕ່ວ່າບໍ່ເຂົ້າໃຈດອກ ແຕ່ກະຄືວ່າແຫຼະເນາະ ເພິ່ນກະສອນ ໄດ້ 34 ປີແລ້ວ ອາຍຸຄົນນີ້ໄດ້ 56 ແຕ່ບໍ່ທັນໄດ້ເຕັມເທື່ອ ເຈົ້າ. ແມ່ນ ສອນເປັນຄູອາຈານມາເລື້ອຍໆ ເລື້ອຍໆເນາະ. ໂດຍ. ແຕ່ວ່າໃນເລື່ອງບ່ອນພັກບ່ອນເຊົາເຮົາບັດ ມັນບັດບໍ່ທົ່ວບໍ່ເຖິງປານໃດບັດນີ້ເນາະ. ແມ່ນແລ້ວ ກະອົດໄປທົນໄປນີ້ລະ. ເຮັດຈັ່ງໃດຊັ້ນນະ ເງິນເດືອນພາກລັດເອົາໃຫ້ກະປະມານນັ້ນແຫຼະ. ລູກເຕົ້າເຮົາເນາະ ຄືເຫັນນີ້ແຫຼະ ເດີນໄປຫັ້ນໄປນີ້ເນາະ. ແມ່ນ ຫຼາຍຢ່າງ ພາກລັດເພິ່ນກໍເອົາໃຈໃສ່ຢູ່ ບໍ່ຕິ ບໍ່ຕິ ແຕ່ວ່າເຮົາຫຼາຍຢ່າງເຈົ້າ. ແມ່ນ ໆ ຕ້ອງສູ້ວ່າຊັ້ນຊະ. ຖືວ່າລາວເກັ່ງເດ້ພີ່ນ້ອງເນາະ. ຕ້ອງສູ້ ອາຈານເກັ່ງ ບໍ່ສູ້ກໍບໍ່ໄດ້ເຈົ້າ. ບໍ່ໄດ້ເນາະ. ຕ້ອງຕັດສິນໃຈສູ້. ຊ່ວງນີ້ຢາກໄຄແດ່ແລ້ວ ຈາກເບິ່ງນີ້ກໍວ່າໄຄນີ້ແຫຼະ ນ້ອງສອງຄົນນີ້ແຫຼະເນາະ. ສາທຸ ເຈົ້າ ຂໍໃຫ້ໄຄແດ່ ຂໍໃຫ້ໄຄແດ່ ໄຄຕະຫຼອດໄປ ໄຄແດ່ຕະຫຼອດໄປ ເຈົ້າ ໄຄຕະຫຼອດໄປ. ຂໍໃຫ້ເປັນຜູ້ເປັນຄົນແດ່ເນາະ ທັງນ້ອງທັງສອງເດີເນາະ. ເບິ່ງເອົານີ້ແຫຼະນີ້ ບໍ່ຈິດເຊື່ອວ່າຕັ້ງແຕ່ນ້ອງໆເພິ່ນຍັງນ້ອຍນີ້ ໂອ້ ພາລະຄືຊິລົ້ນເຫຼືອ. ບໍ່ເຄີຍເດ້ ບໍ່ເຄີຍໄປໃສ. ມີແຕ່ຢູ່ໃນເຮືອນຊ່ອຍແມ່. ອັນນັ້ນຈັ່ງວ່າ ແຕ່ວ່າດຽວນີ້ມັນກໍສະບາຍລະ ໜຶ້ງເຂົ້າບໍ່ ເຮັດກິນບໍ່ ບໍ່ເຄີຍເຮັດລະ ແມ່ນີ້ ຖ້າຊິເພິ່ນເຮັດກະທ່ວມນີ້ນະ. ນັ້ນແຫຼະເນາະ ດີໆໆ. ແລ້ວບັດນີ້ຍ້ອນວ່າໄດ້ລູກຊາຍດີເດ້ ສາທຸ ເນາະ ເບິ່ງແຍງ ເບິ່ງແຍງ ເຮົາເບິ່ງກໍຍັງຈັກຢູ່ໄດ໋. ແມ່ນ ເບິ່ງແຍງພໍ່ແມ່ເນາະ. ບໍ່ເຄີຍເຮັດໃຫ້ແມ່ນ້ອຍໃຈ ຊວນພໍ່ຊວນແມ່ ເຖິງວ່າຊິທຸກປານໃດແມ່ກໍບໍ່ເປັນຫຍັງ ລູກວ່າ ໄປຫັ້ນໄປນີ້ກໍບໍ່ຄ່ອຍໄປ ຫຼືວ່າລູກລະອາຍບໍ່? ບໍ່ ພວກລູກບໍ່ອາຍ. ບໍ່ ມັນບໍ່ແມ່ນແນວ ບໍ່ແມ່ນແນວອາຍ. ພວກລູກບໍ່ອາຍ ເຂົາເຈົ້າວ່າ ມີແຕ່ສູ້ເດ້ແມ່. ຄືເຮົາມາ ໃຫ້ກຳລັງໃຈແມ່ເນາະ ນຳເນາະ ເປັນຜູ້ເວົ້າຜູ້ແຜ່ວເນາະ ເອົາເຮົາມາສຳພາດທີ່ບາງຄົນອາຍ ເຮົາປຸບເປັນຜູ້ເວົ້າ ບໍ່ໃຫ້ຄິດແນວນັ້ນນ້ອງເອີຍ. ຄືທາງບໍ່ຈິດນີ້ແຮງຢາກໃຫ້ມາສຳພາດເນາະ ເນາະ. ແນ່ເນາະ ບໍ່ຈິດ. ບໍ່ສາລີມາສຳພາດບໍ່ຈິດນີ້ເດີເນາະ. ໂດຍ. ເພາະວ່າໜຶ່ງຄືເບິ່ງເຮົານີ້ມັນບໍ່ແມ່ນວ່າເດັກນ້ອຍໄດ໋ນ້ອງເອີຍເດີເນາະ ບໍ່ໄດ້ແມ່ນເດັກນ້ອຍໄດ໋ ມີແຕ່ຜູ້ເພິ່ນ ໂອ້ ຜູ້ຫຼັກຜູ້ໃຫຍ່ ຜູ້ນ້ອຍເພິ່ນກໍມີຄືກັນ ແຕ່ວ່າເພິ່ນກໍເຂົ້າໃຈ ເພິ່ນກໍເຂົ້າໃຈ ເພິ່ນກໍມີນ້ຳຈິດນ້ຳໃຈ ບາງທ່ານເດັກນ້ອຍສ່ຳເຮົາເພິ່ນເບິ່ງຢູ່ ແຕ່ວ່າເພິ່ນຊ່ອຍຫຍັງບໍ່ໄດ້ ເພິ່ນກໍຊ່ອຍກຳລັງໃຈໃຫ້ ແບບນີ້ຫັ້ນນະ. ຊ່ອຍກຳລັງແຮງໃຈເນາະ. ກໍຖືວ່າເຮັດດີນຳຄອບນຳຄົວ ນຳແມ່ຕະຫຼອດໄປນ້ອງເອີຍເນາະ. ກະສົມກັບທັງເພິ່ນເປັນຄູອາຈານນັ້ນແຫຼະ ສອນລູກສອນເຕົ້າ. ກະຖືວ່າໂອເຄ ດີຢູ່ພີ່ນ້ອງເອີຍ. ແຕ່ວ່າໃນມື້ນີ້ນະ ມີຂ່າວດີຕິ? ໂດຍ. ທາງບ່າວແສນມອບເງິນໃຫ້. ໂດຍ. ຂ່າວດີແຕ່ຄືນນີ້. ຄືນນີ້. ຝັນເຫັນນາກອັນນະ ສອງໂຕນະ ດຽວທີ່ມາກ່ອນສອງໂຕ. ເອົາແລ້ວ. ແລ້ວກໍພ້ອມດ້ວຍຄາລາວານຫຼາຍຫຼາຍ. ເອົາແນວນັ້ນ. ແມ່ນ. ບໍ່ແລ້ວແຫຼະ ໃນປະມານຫວ່າງ 12 ໂມງປາຍໆນີ້ແຫຼະ ພໍດີບ່າວວິວໂທຫາ ເພາະວ່າໂຕເອງຫັ້ນ ມື້ວານນີ້ໄປສະຫວັນນະເຂດ ຊິໄປອັນສົ່ງສະການຫຼານ ແຕ່ວ່າມື້ວັນພະຫັດພຸ້ນ ເຂົາເຈົ້າຈັ່ງສົ່ງ. ໂອ້ ເຈົ້າ ແລ້ວກໍເລີຍວ່ານອນຢູ່ພຸ້ນ ນອນຢູ່ສະຫວັນຄືນນີ້ເຈົ້າ ນອນຢູ່ພຸ້ນ ນອນແລ້ວ ແລ້ວກໍພໍດີວ່າບ່າວລີໂທມາ ກໍພໍດີມາເຈົ້າ. ໂອ້ ແມ່ນ ຝັນເຫັນພະຍານາກ ມີຄາລາວານຫຼາຍອົງວ່າຊັ້ນເນາະ. ຕື່ນເຊົ້າມາບັດມີພະອາຈານມາເນາະ. ແມ່ນ ບ່າວຕຽງ ບ່າວລີ ແລະ ພະອາຈານມາສອງອົງເຈົ້າ. ລວມທັງທີມງານ ທີມງານສາຍບຸນເຈົ້າ. ແມ່ນ ມານະ ມາແຕ່ຕ່າງປະເທດພຸ້ນແຫຼະ. ມອບເຄື່ອງແດ່ຫຼາຍຢ່າງຫັ້ນນະ ໃຫ້ຫັ້ນນະ ຄືວ່າດີໃຈຫຼາຍ. ບັດທີນີ້ ເວົ້າຂໍອະນຸຍາດນຳເນາະ ຄືວົງກີ້ນີ້ຄືວ່າ 10 ລ້ານບໍ່? ໂດຍ. ແລະຊິເຮັດຈັ່ງໃດຕໍ່ບາດນີ້? ແລ້ວກໍຊິໄປຊື້ວົງກົບ. ວົງກົບ. ໂດຍ. ຂັ້ນຕອນແລກ ແລ້ວກໍຊິອັນໄປຊື້ຊີມັງ ຊີມັງ ແລ້ວກໍຊື້ຫີນມາ ແລ້ວກໍຊິເທພື້ນ ເທພື້ນ ເດືອນ 4 ແລ້ວຂຶ້ນຢູ່ເຈົ້າ. ບລັອກເຮົາເດ້ຊັ້ນ? ບລັອກແລ້ວກໍມີສ່ວນໜຶ່ງຢູ່ຫຼັງບ້ານ. ກໍ່ເບິ່ງກ່ອນບໍ່? ແມ່ນ ກໍ່ເບິ່ງກ່ອນ. ແລະຊິເຮັດຈັ່ງໃດ ຊິໃຫ້ນ້ອງໆເປັນຄົນກໍ່ ຫຼືວ່າເຈ້ຍຈ້າງ? ສອງຄົນນີ້ເປັນຄົນກໍ່ເຈົ້າ. ຊ້າກໍຢ່າມັນເນາະ ຄ່ອຍເຮັດໄປ. ແມ່ນ. ອໍ ວັນເສົາວັນອາທິດເຂົາເຈົ້າອາດຈະກໍ່ຂຶ້ນ. ປະຢັດງົບຄ່າຕອນ ແມ່ນ 10 ລ້ານນີ້ແຫຼະເນາະ. ແມ່ນ. ອໍ ແລ້ວວົງກົບຕັ້ງບໍ່ເປັນກໍຊິຫາຄົນມາ ແລ້ວກໍເອົາເງິນໃຫ້ເພິ່ນກິນນ້ຳກິນໃນ ນ້ຳຈິດນ້ຳໃຈເພິ່ນ. ສູ້ໆເດ້ນ້ອງເອີຍ ເນາະ ສູ້ໆ ປະຢັດເງິນ 10 ລ້ານເນາະ ໄວ້ເຮັດໃຫ້ມັນແລ້ວວ່າຊັ້ນນະ. ແມ່ນ. ແຕ່ວ່າຢູ່ໃນ 10 ລ້ານນີ້ ທັງຊື້ວົງກົບ ທັງຈ້າງຄ່າຊ່າງນີ້ ບໍ່ຈິດວ່າບໍ່ພໍເນາະ. ຊິບໍ່ໄດ້ຈ້າງ ແລ້ວກໍຊິຫາເພິ່ນອັນ ມາເບິ່ງຊ່ວຍ ແລ້ວກໍແຮງງານເໝືອນຊຸເພິ່ນ ແຮງງານເໝືອນຊຸເພິ່ນນະ ດຽວຊິຫາອັນເຂົາເຈົ້າມາເບິ່ງນຳ. ຫຼັງຈາກວ່າອັນນ່າກໍ່ຂຶ້ນຕັ້ງວົງກົບຮຽບຮ້ອຍ ໃນເລື່ອງຫຼັງຄານີ້ ເຮົາມາປະມວນເບິ່ງບັດນີ້ເນາະ. ແມ່ນ. ວ່າມັນເບິດເທົ່າໃດ ມັນ ແມ່ນ ຊິໃຊ້ງົບປະມານເທົ່າໃດ ກໍເວົ້າບໍ່ຊ່າງ ເທື່ອທີ່ທີມງານມາອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ. ເຈົ້າ ເຈົ້າ. ແຕ່ວ່າສ່ວນຫຼັງຄານີ້ກໍແນະນຳວ່າຈ້າງຊ່າງກໍຍັງດີເນາະ. ໂດຍ. ແຕ່ນ້ອງໆເພິ່ນເຮັດບໍ່ໄດ້ ເຮັດບໍ່ໄດ້ດອກ ເພາະວ່າມັນທີ່ສູງເນາະ. ສູງແນ່ ມັນສູງ ເຂົາເຈົ້າບໍ່ເຮັດ ສູງ ເພາະວ່າ ງານລະອຽດອີກ ງານລະອຽດ ແມ່ນ. ເຮັດບໍ່ໄດ້ ອັນຕົວສູງຫັ້ນນະ ຕົວສູງ ຕ້ອງໃຫ້ຜູ້ທີ່ຊຳນານເນາະ ຂຶ້ນໄປ. ແມ່ນ. ນ້ອງໆເພິ່ນເຮັດໄດ້ຊ່ຳນີ້ ຖືວ່າ ໂອ້ ໂອເຄ ເກັ່ງແລ້ວ ເກັ່ງ. ມີພຽງແຕ່ກໍ່ນີ້ແຫຼະ ກໍ່ເຂົາເຈົ້າກໍເອົາເຫຼັກໃສ່ ເຂົາເຈົ້າກໍເບິ່ງຕາມຄລິບແດ່ ແລ້ວກໍຖາມປ້າ ຖາມລຸງ ຖາມພີ່ນ້ອງນັ້ນລະ. ຕາມເຄີຍເນາະ. ຕ່າງຜູ້ຕ່າງເພິ່ນເຄີຍເຮັດ. ເຮັດໄດ້ຊັ້ນ ມັນງົບບໍ່ຫຼາຍນະບ່າວ. ເລີກຮຽນມາພາກັນກໍ່ເນາະ. ແມ່ນ. ດີໆໆ ພາກັນກໍ່ ປະມານນີ້. ຄືໃນຊ່ວງນີ້ນະ ແມ່ນຖ້າວົງກົບແມ່ນບໍ່? ແມ່ນ. ອໍ ສາເຫດທີ່ວ່າບໍ່ໄດ້ກໍ່ ຊິໄປສ້າງອື່ນເດ້ ຖ້າວົງກົບ. ເປັນຈັ່ງໃດນ້ອງ ດີໃຈບໍ່? ໂດຍ. ຮູ້ຈັກເນາະ. ໄປສັ່ງໄວ້ກໍພໍດີວັນເສົາວັນອາທິດກໍເຮັດເລີຍແລ້ວບັດນີ້. ເພາະວ່າຊຸເພິ່ນໄປໂຮງຮຽນເດ້ ປະມານນີ້. ທາງບໍ່ຈິດເອງກໍຄືວ່າແຫຼະພີ່ນ້ອງເອີຍ ມາເປັນຄັ້ງແລກ. ແມ່ນ. ໂດຍ. ຄັນວ່າມີໂອກາດ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ກໍຢາກມາເບິ່ງ ອັບເດດເບິ່ງເລື້ອຍໆຢູ່ເນາະ. ເຈົ້າ. ຖືວ່າໃນເລື່ອງປະຕຸງປະຕູໂຕນີ້ນີ້ ເອົາຂຶ້ນແລ້ວກໍເຮັດເອງບໍ່ນີ້? ອັນປະຕູເຂົາເຈົ້າມາໃສ່ໃຫ້. ໂອ້. ແຕ່ວ່າຢູ່ໃນປະຕູນີ້ແມ່ນວ່າ ອັນ ໝາຍຄວາມວ່າເຂົາເຈົ້າ ອັນ ໃຫ້ດາວກ່ອນ. ອໍ ລູກຫຼານນັ້ນເອງ. ໂອ້ຍ ອັນ ຂ້ອຍບໍ່ມີເງິນໃດ ບໍ່ມີກະຢ່າ ໃຫ້ຂ້ອຍເດືອນລະ 5 ແສນ ວ່າຊັ້ນເດ. ອໍ 3,000 ບາດ. ໂອ້ 3,000 ບາດ. 3,000 ບາດ. ທັງເຮັດທັງຕິດໃຫ້. ແມ່ນ ຕິດໃຫ້ ກະເອົາວ່າຊັ້ນເດ ຂອງເຮົາມັນບໍ່ມີງົບຫຼາຍເດ ປະມານນັ້ນ. ໂດຍ ໂດຍ ແລະ ອັນນີ້ຄືຢູ່ໃນປະຕູສ່ວນທາງໃນ ແຕ່ວ່າ ແມ່ນ ໜ້າຕ່າງທາງນອກກັບປະຕູໃຫຍ່ແຫຼະ ຄືຊິບໍ່ແມ່ນອັນນີ້ເນາະ ເນາະ. ແມ່ນ ອັນແຖວນີ້ລະຊິບໍ່ໄດ້ເອົາໄປ. ແມ່ນ ໂອ້ ເຮືອນມັນງາມບໍ່ໄດ້ຫັ້ນເນາະ. ອັນພວກນີ້ລະຊິບໍ່ເອົາແບບນີ້ຫັ້ນນະ. ອັນນີ້ແບບວ່າເຮົາຂະມັງ ແມ່ນ ເຮົາຢາກຂຶ້ນຢູ່ກ່ອນ ເຮົາຕ້ອງຫາວິທີແກ້ໄຂ. ມີເງິນກະ ຊິໄດ້ກິນຢູ່. ເຈົ້າ. ມີເງິນຄ່ອຍເຮັດໄປເນາະ ບາດນີ້ເນາະ. ແມ່ນ ຄ່ອຍເຮັດຄ່ອຍເປັນຄ່ອຍໄປ. ໂດຍໆ ກະຍັງເບິດຫຼາຍເຕີບຢູ່ເດ້ ບ່າວ ກໍຈະຕັ້ງຂຶ້ນມາ ເບິດຫຼາຍເຕີບ 50 ກວ່າໆ ລ້ານລະໄດ໋. ໂອ້ຍ ຊ່ຳນີ້ໄດ໋ພີ່ນ້ອງ ເຫັນບໍ່? ເພາະວ່າຈົດໄວ້ ເນາະ ບ້ານເຮົານະມັນແນວນີ້ ເພາະວ່າຈົດໄວ້ໄດ໋. ບໍ່ ເຮົາເຮັດໄປ ເຮົາເຮັດບາງຫຼັງ 300,000 400,000 ພຸ້ນເດ້ ແຕ່ລະຫຼັງເນາະ. ເພາະວ່າເບື້ອງຕົ້ນທຳອິດລະກະແມ່ນອັນຍົກເສົາຂຶ້ນແມ່ນບໍ່? ຍົກເສົາຂຶ້ນລະກະເບື້ອງຕົ້ນທຳອິດກະ 10,000 ແລະຕໍ່ໄປກໍ 6,000 ເປັນ 16,000 ປະມານນີ້ ລະກະຊື້ເສົານີ້. ຍົກເສົານີ້ເຮົາຈ້າງບໍ່? ເອີ ຈ້າງ ເນາະ ຈ້າງ ຊິເວົ້າວ່າຈ້າງໂລດແຫຼະ. ຈ້າງແດ່ເນາະ ແນວ ແມ່ນເນາະ ຈ້າງ ຄືວ່າມັນຫຼາຍເຕີບຫັ້ນນະ ປະມານນີ້. ໂດຍໆ ເອົາ ຂອບມຸກຂອບໃຈທັງອາຈານຫຼາຍໆ ດຽວຊິໃຫ້ທາງນ້ອງເພິ່ນ ໄປນ້ອງໄປ ເລາະໆ ໄປໃຫ້ເລາະແດ່ໄປ ໄປເລາະກ່ອນ ພີ່ນ້ອງເອີຍເນາະ ມາໆ ເລາະເບິ່ງກ່ອນ ເລາະເບິ່ງເຮືອນເບິ່ງຊານ ເຮັດນັ້ນນະເນາະ ເພື່ອຊິໄດ້ຂະໜາດນີ້ເນາະ. ອໍ ໂທ້ ພີ່ນ້ອງເອີຍ ເມືອພຸ້ນແຫຼະເຮົາບັດນີ້ເນາະ ຜູ້ ເມືອເຮືອນພຸ້ນແຫຼະ ເຮືອນຫຼັງເກົ່າພຸ້ນແຫຼະເນາະ. ພີ່ນ້ອງເອີຍ ເກັບໄວ້ແມ່ບັດນີ້. ຄືທາງແມ່ຄູລາວກໍຊິຊື້ມົງກົບມາບັດນີ້ເນາະ. ໂດຍ ສັ່ງມົງກົບມື້ອື່ນເຊົ້າ. ໂດຍ ມ້ຽນວັນເສົາອາທິດ ແລ້ວກໍເລີ່ມຕົ້ນ. ໂດຍ ດີໃຈນຳເນາະ ຖືວ່າ ໂອ້ ເກັ່ງເດ້ ນ້ອຍເນາະ ສອນ ໂດຍ ພໍຊື້ຫຍັງກໍຊື້ ພໍຊື້ດິນບລັອກກໍຊື້ ປະມານນີ້. ໂດຍ ໄປຊະເນາະ ຜູ້ໃດກັບເຮືອນ ມື້ແລງກໍ ອະໄລຄ່ຳມາຄືໄອແທ້ບັດນີ້. ອາກາດເຢັນ. ໄປ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ກໍນີ້ກໍເປັນຄືທາງແມ່ຄູເນາະ ທາງນ້ອງເພິ່ນກັບ ພີ່ນ້ອງເອີຍເນາະ. ເພາະວ່າສີສຸກກັບເປັນນີ້ແຫຼະພີ່ນ້ອງເນາະ ເພິ່ນໄປກໍໄດ້ພີ່ນ້ອງເອີຍເນາະ. ເພາະວ່າ ຖ້າວ່າເພິ່ນຄິດເອງນີ້ໄດ້ບໍ່ແມ່? ໄດ້ແຕ່ບໍ່ຫຼາຍ ບໍ່ຫຼາຍເນາະ. ແມ່ນ ເພາະວ່າເພິ່ນບໍ່ໄດ້ແຮງ. ອໍ ໂດຍ ໂດຍ ແຕ່ລະມື້ເພິ່ນຢູ່ກັບໃຜຊະແມ່? ແຕ່ລະມື້ບໍ? ໂດຍ ຖ້າມີໄປໂຮງຮຽນເພິ່ນກໍຢູ່ ແຕ່ກໍເປັນປານນີ້ ເພາະວ່າຕອນແລງບໍ່ໄດ້ສອນເດ້. ໂອ້ ເອົາໄປນຳ ອັນອາກາດເຢັນຕ້ອງໄດ້ເອົາໄປ ອາກາດຮ້ອນຕ້ອງເອົາໄປນຳ. ໂອ້ ໂດຍ ໂດຍ ຕ້ອງໄດ້ເອົາໄປຮຽນນຳກັນເນາະ. ແມ່ນ. ພີ່ນ້ອງເອີຍ ເພິ່ນກໍນອນຢູ່ຊີ້ແຫຼະເນາະ. ແມ່ນ. ຖືວ່າຫຼາຍເດືອນເຕີບໄດ໋ພີ່ນ້ອງເນາະ ບໍ່ໄດ້ເຂົ້າມາ ຕັ້ງແຕ່ເຂົ້າມາ ໂອ້ 2024 ເນາະ ພີ່ນ້ອງເອີຍ ຕັ້ງແຕ່ລຸ້ນຫຍັງເກາະພີ່ນ້ອງ ທ້າຍ 2024 ເຈົ້າ. ຕອນນັ້ນເຂົ້າມາດົນເຕີບພີ່ນ້ອງເອີຍ ຖືວ່າໃນຮອບຫຼາຍປີ ຕັ້ງແຕ່ອັນເສົາພຸ້ນເນາະແມ່ເນາະ. ແມ່ນ ເສົາເຮືອນ ຕັ້ງເສົາຂຶ້ນ ຕັ້ງເສົາຂຶ້ນພີ່ນ້ອງເອີຍ ຕັ້ງເສົາຂຶ້ນເກົ້າເສົາ. ຊຸມນ້າບ່າວມາ ຖືວ່າເກັ່ງຢູ່ເດ້ພີ່ນ້ອງ ຊົມເຊີຍເນາະ. ຕອນແລງແມ່ເພິ່ນກໍນອນນີ້ແຫຼະພີ່ນ້ອງເອີຍ. ແມ່ນ. ນອນໃນເຮືອນໃນຊານຫຼັງນີ້ແຫຼະພີ່ນ້ອງເອີຍ. ກໍຍັງຮົ່ວຄືເກົ່າບໍ່ແມ່? ກໍຮົ່ວຫັ້ນແຫຼະ. ຈັ່ງວ່າຟ້າວເຮັດໃຫ້ມັນແລ້ວເນາະ. ແມ່ນ ຟ້າວເຮັດໃຫ້ມັນແລ້ວ ແລ້ວຊິຟ້າວຂຶ້ນໄປຢູ່ພຸ້ນ. ອໍ ໃຫ້ຂຶ້ນທັນເດືອນ 4 ເນາະ ວ່າງ່າຍໆກັນເນາະ. ແມ່ນ ເດືອນ 4 ໂອ້ ໂດຍ ໂດຍ ຂຶ້ນກໍບໍ່ໄດ້ ປວກມັນໄລ່ນະ. ເອີ ເລີ່ມ ໄລ່ນະ ກັດເສົາກັດຫຍັງແລ້ວເນາະ. ແມ່ນ ກັດເລີຍກັດມາ. ໂດຍເນາະ ທັງມາມື້ນີ້ກະມາ ພໍດີວ່າທາງບ່າວແສນເພິ່ນມີເງິນມາມອບໃຫ້ພີ່ນ້ອງເນາະ ເລື່ອງກັບເລື່ອງເຮືອນເລື່ອງຊານເນາະ. ອັນນີ້ກະແມ່ເພິ່ນກະນອນນີ້ພີ່ນ້ອງເນາະ. ທັງເບິດທັງມວນນອນນຳກັນຈັກຄົນແມ່? ຫ້າຄົນ. ຫ້າຄົນ. ແມ່ນ. ຫຼານຜູ້ນ້ອຍກໍນອນນີ້ບໍ່? ບໍ່ ຫຼານຜູ້ນ້ອຍກໍຢູ່ເຮືອນເຂົາເຈົ້າ. ໂອ້ ເພິ່ນມາຫຼິ້ນນຳບໍ່? ມາຫຼິ້ນນຳ. ໂອ້ ມາຫຼິ້ນນຳ. ຄືລູກແມ່ນະມີຈັກຄົນເກາະ? ສີ່ຄົນ. ໂອ້ ຢາກໄປແລ້ວບໍ່? ເອີ ຢາກໄປແລ້ວ. ໄປ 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 ເອົາ ອຶບ ໄປແລ້ວບໍ່? ອຶບ ຮອດເຮືອນແລ້ວ ຮອດເຮືອນແລ້ວ. ອຶບ ເອົາ ພີ່ນ້ອງເອີຍ ໄປ ເອີ ໃຫຍ່ເດ້ ເດີ ປີນ ລະວັງຕົກເດີ. ລົງມາພີ້ເນາະ. ໂອ້ ແລ້ວຈິດເຈົ້າເຄີຍເຫັນບໍ່? ບໍ່ເຄີຍເຫັນແລ້ວ ຫາກໍມາຄັ້ງແລກນີ້ພີ່ນ້ອງເອີຍເນາະ. ວ່າຈະເຄີຍມາ ບໍ່ເຄີຍມາ ພາກັນຖຽງກັນຢູ່ວ່າ ແມ່ນບໍ່? ມານະວ່າ ຊິພາໄປທາງໃດນີ້ຕິ? ແມ່ນ ຢ່າວ່າຫຼົງເທາະຫຼົງທາງບໍ່? ໄດ້ບໍ່? ຍັງບໍ່ເຄີຍຜ່ານເດ້. ລອງໄປເບິ່ງດູຫາ ລົງໄດ້ບໍ່ນີ້? ຮະ? ອັນໃດ? ເຮືອນນີ້ບໍ່? ກໍເຮັດນຳກັນກັບແມ່ກັບລູກນີ້ແຫຼະ ແຕ່ນ້ອງ ທາງຫຼັງຄາເຂົາເຈົ້າມຸງໃຫ້. ໂອ້ ເຮັດເອງໄປເລີຍ. ໂດຍ ໂດຍ ບໍ່ໄດ້ຢູ່. ໃສ ລົງໄດ້ບໍ່? ກະ 6 ປີ 6 ປີແລ້ວ. ອໍ 6 ປີແລ້ວບໍ່ແມ່? ແມ່ນ ອັນຫຼັງຄານະແມ່ ເຂົາເຈົ້າມຸງໃຫ້. ລ້ານຫ້າ ແຕ່ກີ້ແມ່ນບໍ່ ເລີຫັນແລ້ວກໍຕອກເອງກັບລູກກັບເຕົ້ານີ້ນະ. ແມ່ນເຮັດເອງເບິດເລີຍເນາະ. ນ້ອງເພິ່ນບໍ່ນີ້ກໍໄດ້ ນ້ອງລຸງນີ້ນະ. ນ້ຳເນາະ ປາຄືຄັກແທ້ນີ້. ຫຼາຍຢູ່. ແຫຼະ ຢູ່ໄປ ອົດເອົາ ອົດເອົາ. ໂດຍ ດຽວກໍໄດ້ ຈັກໜ້ອຍກໍເຮືອນແລ້ວເດີ. ໂດຍ ຈັກໜ້ອຍເຮືອນກໍຊິແລ້ວແຫຼະ. ອົດເອົາເນາະ. ມັນກະສະຫວາດສະເຫວີຍຂຶ້ນກວ່າເກົ່າ. ແມ່ນ ເນາະ ເຮືອນ ຖ້າຫາກວ່າເຮືອນ ເພາະວ່າດິນນີ້ກໍບໍ່ແມ່ນຂອງດິນຂອງແມ່ເອງເດ້. ດິນເພິ່ນເດ້. ແມ່ນ ປ້າດິນລຸງ ຂໍຢູ່ນຳເພິ່ນເຈົ້າ. ຂໍເພິ່ນກໍໃຫ້ຢູ່ຢູ່ດອກພີ່ນ້ອງ ແຕ່ວ່າເຮົາຊິຢູ່ຕະຫຼອດໄປກໍເຮົານີ້ແຫຼະເກງໃຈນະ. ແມ່ນ ແມ່ນ ມັນກໍບໍ່ຄືດິນເຮົາເອງແຫຼະເນາະ. ແມ່ນ ເຮັດຫຍັງກໍບໍ່ຄືຂອງເຈົ້າຂອງ. ເພິ່ນສູງມາໄດ້ຊ່ຳນີ້ກໍຖືວ່າເກັ່ງແລ້ວ. ໂອ້ຍ 6 ປີແລ້ວເດ້. ແມ່ນ 6 ປີແລ້ວເດ້ ເພິ່ນກໍໃຫ້ຢູ່ໄປກ່ອນ. ແລ້ວເຮືອນເພິ່ນກໍບໍ່ວ່າຫຍັງນະ ເພິ່ນບໍ່ວ່າຫຍັງຈັກຢ່າງດອກ. ໂດຍ ຫາກແຕ່ວ່າປວກຫັ້ນແຫຼະ ປວກນີ້ຊິບໍ່ໃຫ້ຢູ່ເນາະ. ບໍ່ໃຫ້ຢູ່ ປວກຊິກິນກ່ອນນະເນາະ. ແມ່ນ ເຈົ້າຂອງເພິ່ນມາຍຶດເດ້ ເພິ່ນຍຶດແລ້ວ. ແມ່ນ ເຈົ້າຂອງມາຍຶດແລ້ວ. ບໍ່ເຫັນບໍ່ນີ້ ນີ້ເບິດແລ້ວ. ເອົາໄມ້ເຕັງບໍ່ ເພາະວ່າມັນດອນຂຶ້ນເດ້. ອໍ ດອນຂຶ້ນ. ເຮືອນແລ້ວນີ້ຄືສະຫວ່າງໃຈເລີຍເດ້ເນາະ. ນີ້ມີແຮງລະ ມີແຮງ ມີເງິນກະໄດ້ມາກະຊິຈຸນເຈືອໃນຄອບຄົວເອງເນາະ. ແມ່ນ ໄດ້ເງິນມາຈຳນວນໜຶ່ງ ຈຸນເຈືອໃນຄອບຄົວ ອັນໜຶ່ງ ຖ້າວ່າເປັນໄປໄດ້ກໍຊື້ບລັອກເທື່ອນິດເທື່ອໜ້ອຍຫັ້ນນະ ຄວາມຄິດຫັ້ນນະ. ຖ້າຢູ່ດີມີແຮງວ່າຊັ້ນເດ. ຈິດເຊື່ອ ປະມານນີ້ ຄິດວ່າທັງເຈົ້າແມ່ນີ້ຍັງໂຊກດີ ທີ່ວ່າລາວນີ້ມີອັນນ່າງານເຮັດເນາະ ງານຂອງຕົວເອງຫັ້ນນະ. ງານຫຼັກເປັນຂອງຕົວເອງ ບໍ່ຈິດວ່າ ໂອ້ ໂຊກດີທີ່ສຸດເລີຍ. ເຈົ້າ ເຈົ້າ. ມີແຕ່ວ່າສົມມຸດວ່າເຮືອນຊານລານແປ້ນແລ້ວນີ້ ເງິນຄຳກຳແກ້ວໄດ້ມາກະ ມັນກະຊິໄຄໆແດ່ບາດນີ້ນະ. ແມ່ນ ກະຊິຢູ່ແດ່. ແມ່ນ ໂດຍ ບໍ່ຢູ່ໄດ້ເນາະ ໄດ້ອອກມາຊື້ບລັອກແດ່ ຊື້ເຂົ້າແດ່ເນາະ. ເງິນປະມານນີ້ແຍກໄປຊື້ເຂົ້າ ແລ້ວກະໃຫ້ລູກໄປໂຮງຮຽນ ກະວຽກບ້ານແດ່ ເຫຼືອເທົ່າໃດ 5 ແສນ ລູກເອົາໄວ້ ໄປຊື້ດິນບລັອກມາໄວ້. ໂດຍ ໂດຍ ໃຫ້ໄປລູກໄດ້ບໍ່? ໄດ້ບໍ່? ໄດ້ບໍ່? ຢາກໄປ. ເອີ ຢາກໄປເນາະ. ເອົ້າ ໄດ້ບໍ່ນີ້? ຢາກເມືອວ່າຊັ້ນ. ໄດ້ຢູ່ບໍ່ນີ້? ໄດ້. ອໍ ໄດ້ ໄດ້ວ່າຊັ້ນ. ໄດ້ບໍ່? ເອົາ ຈິກ ຊ່ອຍເພິ່ນແດ່ ບໍ່ຈິດ. ປາບໍ່? ປາໂລດ ປາໂລດວ່າຊັ້ນ. ເອົາ ລອງເບິ່ງ. ບໍ່ໄຫຼບໍ່? ເອີ ບໍ່ໄຫຼລົງກໍບໍ່ເປັນຫຍັງດອກ. ເພິ່ນເຄີຍລົງເລື້ອຍຢູ່ແລ້ວວ່າແມ່. ເອີ ໂອ້ ແບບປີນແທ້. ເອີ ລາວກໍຈັກຢູ່ ລາວກໍລົງທີລະຂ້າງລາວ. ເອີ ມັນຈັ່ງບໍ່ລົງແຮງເດ້. ປະມານນີ້ນະ. ແລ້ວລາວເຮັດຊ່ຳນີ້ໄດ້ ຖືວ່າໂອເຄເນາະ. ເກັ່ງໃດ ຖືວ່າໂອເຄຢູ່ ເນາະ ບໍ່ຈິດເນາະ. ຍັງເຫຼືອຢູ່ ເນາະ. ບໍ່ ມັນເຂົ້າຕາມຕາລາງເດ້ລູກ. ເອີ ນີ້ເອົາມາລູກ. ເອີ ໂອເຄ ໂອເຄ. ໂອ້ ມັນບໍ່ຄືດິນອັນນັ້ນເດ້. ແມ່ນ ບໍ່ຄືດິນພຽງເດ້ເນາະ. ກັບດິນປູກຄອນກຣີດນະ ຄັກນະ. ເປັນດິນຊາຍບໍ່? ແຕ່ວ່າເວົ້າຂໍອະນຸຍາດນຳເຂົ້າຫ້ອງນ້ຳຫ້ອງໃນໄດ້ຊະເພິ່ນ. ໄດ້ເອົາໄປນີ້ແຫຼະ ຂອງຫ້ອງນ້ຳ. ເຮົາເປັນຄົນເຮັດບໍ່? ເຮັດເອງ. ຮະ? ເພິ່ນເຮັດເອງເພິ່ນ. ໂອ້ ໃຄ ຈັ່ງໃດກໍ ຊິຮອດເຮືອນແລ້ວ ຊິຮອດເຮືອນແລ້ວ. ເອີ ເອົາ ເອົາ ອຶບ ເອົາ ໃສ ຂຶ້ນທາງໃດ? ໃສ ໄກບໍ່? ໄກບໍ່ເຮືອນນະ? ໃສ ທາງໃດທາງເຂົ້ານະ? ທາງພຸ້ນ ທາງພຸ້ນ. ພີ່ນ້ອງ ແລ້ວລາວກໍເກັ່ງເດ້ພີ່ນ້ອງເອີຍເນາະ. ສັງກະສີກະຜຸພັງເບິດເນາະ ໃຈທີ່ວ່າທາງແມ່ຄູເນາະ ປວກ ວ້າ ມອດ ປວກກິນພີ່ນ້ອງເອີຍ ຜູ້ ຜຸພັງເບິດເລີຍພີ່ນ້ອງເອີຍ ຜູ້ ໂຕ ນຳກັນສາມສີ່ຄົນພີ່ນ້ອງເອີຍເນາະ. ອໍ ໝ່ອງໃດໝ່ອງຕຽງຢູ່ຄົວກິນນະ? ພຸ້ນບໍ່? ປາດໂທ້ ກາງຄ່ຳກາງຄືນຄືຊິໜາວເດ້ເນາະ. ໜາວ. ສັງກະສີມາຂັງໄວ້ພີ່ນ້ອງເອີຍ. ໃສ ຮອດບໍ່ເຮືອນ ຮອດບໍ່? ສະເໝີກ່ອນບໍ່? ມັນດິນຊາຍເນາະ ດິນຊາຍມາຍາກແດ່ພີ່ນ້ອງເອີຍ. ໄປ ຮຶບ ໄປ ຮຶບ ຖ້າແມ່ກ່ອນ. ເອີ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ລ່ຳລາໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເນາະ ທາງເຮືອນຊານຂອງທາງແມ່ຄູເນາະ. ຖ້າວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍເນາະ ກໍຍິນດີພີ່ນ້ອງເນາະ ເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ຖ້າວ່າທ່ານໃດເນາະ ຄິດເຫັນເນາະ ຢາກຊ່ວຍຢາກຊ່ອຍເນາະ ເຮືອນຊານຂອງທາງແມ່ຄູ ຕົນນີ້ກໍເຄິ່ງທາງແລ້ວພີ່ນ້ອງເອີຍເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສຳບາຍດີເດີພີ່ນ້ອງເດີ.